ພີ່ນ້ອງເຮົາມາຈາກປາກຊ່ອງ. ສະບາຍດີ. ສະບາຍດີ ສະບາຍດີ. ນີ້ເດ້ ໂຮງທານເພິ່ນຈັດມາ ມື້ນີ້ມີໂຮງທານ ນ້ຳຫວານຫຼາຍຢ່າງນີ້ ຕົ້ນອີກ. ໂຮງທານຈາກໃສນີ້? ປາກຊ່ອງ ມີພີ່ນ້ອງຈາກປາກຊ່ອງ ມີຕຳບັກຫຸ່ງ ມີຫຍັງເພິ່ນວ່າ ເຂົ້າປຸ້ນ ຕຳບັກຫຸ່ງ ມີເຂົ້າປຸ້ນ ອໍ ເປັນໂຮງທານມາຈາກປາກຊ່ອງ ໂຮງທານຈາກປາກຊ່ອງ. ໂອ້ ເປັນຕາແຊບຂະໜາດ. ນ້ຳສົ້ມນ້ຳຫວານເນາະ. ນ້ຳແພັກກະມີ ແຕ່ຍັງບໍ່ທັນໄດ້ເບິດ. ຍັງວ່າບໍ່ທັນໄດ້ເບິດ. ນີ້ນ້ຳແພັກກະມີ ຍັງຫຼາຍ 100 ກ່ອງບໍ່? ພີ່ນ້ອງມາຈາກປາກຊ່ອງເຮົາ 200-300 400-500 ກ່ອງເນາະ. ທາງວັນທີ 13 ເດືອນ 7 ນີ້ ຖືວ່າມາຮອດຮຽບຮ້ອຍແລ້ວ. ດຽວນີ້ຈະຕັ້ງສະຖານທີ່ຢູ່ໃນວັດໄຊລົມນິເວດ ບ້ານດົງມະນີວານຂອງເຮົາເນາະ. ມີຈຳນວນຄົນກໍຫຼາຍ ແລ້ວກໍມີຕົ້ນ ມີເຄື່ອງສັງຄະທານຕ່າງໆເນາະ. ຖືວ່າພີ່ນ້ອງມາຈາກປາກຊ່ອງ ເມືອງຊຸມພອນ ແຂວງສະຫວັນນະເຂດຂອງເຮົາມາແລ້ວ ຮອດແລ້ວເນາະ. ຖ້າວ່າທີມງານອື່ນບໍ່ທັນໄດ້ມາກໍຂໍຄວາມກະລຸນາເນາະ ເພາະວ່າຕອນບ່າຍນີ້ພວກເຮົາຊິໄດ້ເລີ່ມແຫ່ເນາະ ຂະບວນແຫ່ໃຫຍ່ ທີ່ເລີ່ມມາຈາກເຮືອນ ຫຼືວ່າບ້ານຂອງທ່ານໝໍໄຂ່ ທີ່ແຍກຈາກພື້ນດິນເຂົ້າມາຫານີ້ ກໍບໍ່ໄກດອກເນາະ ປະມານຢູ່ 1500 ກິໂລ 1500 ແມັດ. ສະນັ້ນລະຢ່າຮຽກຮ້ອງຜູ້ທີ່ບໍ່ທັນໄດ້ມາ ຂໍອະນຸຍາດ ຢາກໃຫ້ຮອດກັນໄປແດ່ ເພາະວ່າລະດູນີ້ເປັນລະດູຟ້າລະດູຝົນເນາະ. ຖ້າມາຮອດນີ້ກໍດີ ລາງເທື່ອມີຟ້າມີຝົນ ມີນັ້ນມີນີ້ ແລ້ວມັນຊິໃຫ້ຄວາມຫຍຸ້ງຍາກເນາະ. ອັນນີ້ກໍຂໍຂອບອົກຂອບໃຈນຳພີ່ນ້ອງທີ່ເດີນທາງມາຈາກປາກຊ່ອງ ເມືອງຊຸມພອນ ແຂວງສະຫວັນນະເຂດ ມາຮັບໃຊ້ໃນງານຂອງພວກເຮົາໃນມື້ນີ້. ຖືວ່າຂໍໃຫ້ພວກທ່ານທຸກໆທ່ານນີ້ ຈົ່ງມີໂຊກມີໄຊ ມີລາບມີລື່ນ ລ່ຳລວຍຕະຫຼອດໄປ ຕະຫຼອດໄປເນາະ. ຜູ້ເວົ້າກໍຢາກລ່ຳລວຍຄືກັນນະ. ສາທຸ. ເອົາ ຂອບໃຈ ຂອບໃຈ ພີ່ນ້ອງບ້ານເຮົາ. ເອົາເບຍມາຍິນຮັບຕ້ອນເພິ່ນແດ່. ເອົາເບຍມາຮັບຕ້ອນເພິ່ນອີກຈັກກ່ອນ. ແມ່ນຍາຍ ບໍ່ໄດ້ມີການຈົດຫຍັງບໍ່? ຂຽນແລ້ວແລ້ວ. ບໍ່ ຈົດໄວ້ຜູ້ມານີ້ ມີອັນນັ້ນ ມີອັນນັ້ນ. ມີແລ້ວແລ້ວ ຂຽນແລ້ວແລ້ວ. ອາຫານພວກເພິ່ນເນາະ ອັນນີ້ເນາະ. ບໍ່ມີການຕັດຕໍ່ເກີດຂຶ້ນ. ມີກາເຟ. ມາເຢັນ ມາເຢັນ. ມີກາເຟ ອັນນີ້ເພິ່ນມາໂຮງທານເນາະ. ເອົາຈອກໜ່ອຍຕິເຮີ້ຍ ນ້ຳແຂງ ນ້ຳແຂງພ້ອມ. ຫຍັງ? ອັນນີ້ສ່ວນຂອງເຮືອນຄົວ ເມື່ອກີ້ນີ້ສ່ວນຂອງໂຮງທານ. ກຳລັງເສີມແຕ່ງໂຕກັນເດີ. ເອົາເລີຍ. ຮ້ອນກໍບໍ່ແມ່ນຊິໃສ່ເດີ ເສື້ອດຳ. ສ່ວນຂອງເຮືອນຄົວ. ໃສ່ເສື້ອດຳນັ້ນ. ເສື້ອທີມມາໃສ່ ທີມອັນນີ້ ເສື້ອທີມ. ນີ້ ອັນນີ້ສ່ວນຂອງຜູ້ສາວບ້ານເຮົາ ອັນນີ້ກະສ່ວນຂອງເຮືອນຄົວ ເມື່ອກີ້ນີ້ສ່ວນຂອງໂຮງທານຈາກປາກຊ່ອງ. ໂອ້ຍ ອັນນີ້ສ່ວນຂອງຜູ້ສາວງາມບ້ານເຮົາ. ຟັງແດ່ ຖ້ວຍໄປໃສ່ຫັ້ນນະ. ສ່ວນຂອງນາງງາມບ້ານເຮົານີ້. ເຢີ ໄດ້ໃຈຂະໜາດ ໄດ້ໃຈຂະໜາດ. ໃນໃຈນີ້ນະ ນີ້ໃຫ້ມັນແດງໜ້ອຍຈັກໜ້ອຍ. ບໍ່ກິນເຫຼົ້າ ໃຫ້ມັນແດງ. ຈັກໜ້ອຍໜ້າກໍແດງ. ສາວງາມເດ້ນີ້ນະ. ນາງເອກປະຈຳບ້ານ ອັນນີ້ພະເອກປະຈຳໝູ່ບ້ານ ບັນດານາງເອກທັງຫຼາຍ. ມັນກໍຊິເປັນຫຍັງ ເຂົາບໍ່ຂວາງທາງ. ນີ້ຄືນາງເອກ. ປານີນະເປັນນາງເອກປະຈຳຊ່ອງເຮົາໄປເລີຍນະ. ນີ້ກໍນາງເອກອີກຜູ້ໜຶ່ງນີ້ ສາວຄຳນາ ຊ່ອງຢູທູບ. ເຫັນໜ້າ ເຂົ້າມາເນາະ ຍິ້ມໄປເລີຍ. ລຳນີ້ຄິດຢາກນ້ອຍ ນຳນ້ອງເຮັດຈັ່ງໃດ ຄົນໄທຄືອ້າຍ ເອົາໄປເນາະ ນັ້ນລະມາປອງມາ ເອົາສັກລອງ ນ້ອງຜູ້ບໍ່ກຳນັ້ນ ລະໜ້າຄົນງາມ ລະໜ້າຄົນງາມ. ແກງຂຽດມັນຢາກກິນນີ້ ໃຫ້ນ້ອງກິນນ້ຳອອນຕອນ ອອນຕອນ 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 ມາໃຫ້ນ້ອງແດ່ນະ ມາຊ່ວຍ ເອົາຫຍັງອີກ ເຂົາບໍ່ເປີດ ເອົານ້ຳເຂົ້າໜ້າໃຫ້ນ້ອງ ມາຊ່ວຍ ມາຂ້ອຍແຕ່ງໃຫ້ຊ່ວຍ. ໂອ້ຍ ໂອ້ຍ ຖ້າແດ່ ເຮີ້ຍ ມັນອີກນັ້ນ ເອົາເຫຼົ້າເດີນລົງໄປ. ແກງກົບມັນນົກຢາກໍກິນ ແກງຂຽດມັນຢາກກິນ ຍິງອ້າຍນຸ່ງສົ່ງອິງ ຫາດນ້ຳອອນຕອນ ອອນຕອນ ໂອ້ຍ ສອງຊ້ອນຢາກຢັນ ສອງມືຊ້ອນກໍຊ້ອນມາແມ່. ບອກນີ້ມັນລົງ ມັນລົງ ບໍ່ໄດ້ລົງນຳ. ເອົາມາ ເອົາມາໄມ້ກະຈົກນະໄມ້ ໄມ້ແຫ້ງໃຊ່ ປ້າດໂທ້ ຄືບໍ່ແດງຈັກຢ່າງເດ້. ແດງລະເລ່ນ ເລ່ນແດງໄປກ່ອນ ສູ້ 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 ພະລັງສູ້ ພະລັງສູ້ ສູ້ ສູ້ ດຳນາຫາກະເບິດ 700. ເດ້ ປາກສວນໂຮງທານເຂົາເຈົ້າກິນ ອ່ະ ຈັ່ງໃດກໍຂອບມົກຂອບໃຈເນາະ ໝົດສູ່ຜູ້ສູ່ຄົນ. ໂອ້ ລົມ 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 ໂອ້ຍ ກໍກະລົມລະຜູ້ຊາຍປາກຫວານ ຫຼອກລວງໜ້າບານ. ຍິ້ມແປ້ນເດີ ທາງນັ້ນກໍຍິ້ມແປ້ນ. ປານນີ້ກໍຂອບມົກຂອບໃຈນະແມ່ ຜູ້ມາເບິ່ງ. ກໍວ່າ ສູ້ ສູ້ ນາງເອກໄດ້ ນາງເອກ ສູ້ ໄດ້ແລ້ວເສື້ອໃສ່ນະ ມາເຮັດຈົບດີໄດ໋. ລົງໜ້າເດີເຮີ້ຍ ບາດນີ້ນະ ແດງ ໄດ້ໄໝ? ຢ່າເວົ້າໃນນັ້ນເດີເຮີ້ຍ ຟ້ອນງາມ ອອກໃນອັນນີ້ລະ. ຕ້ອງໄດ້ເຂົ້າໃນເມືອງພຸ້ນແຫຼະ ເຮົາຈັ່ງເອົາລົງໄດ້ຮູບກະຢູທູບ ລົງຢູທູບກະ ຄັນເຈົ້າຢາກບັນທຶກເນາະ ຕ້ອງສຳເລັດ ບໍ່ເຄີຍໄລຟ໌ສົດຈັກເທື່ອຫວາ. ໄດ້ຍັງ? ແຊບອັນນີ້ເນາະ. ມັນເລະເດີ. ມັນຢາກເລະກໍເລະ ໂອ້ຍ ມັນບານຄືຜູ້ເຈົ້ານັ້ນແຫຼະ. ມື້ນີ້ປ້າຫວັງຄືບໍ່ຟ້ອນຫວາ? ໂອ້ຍ ມັນບໍ່ທັນຮອດຍາມເວີຍ ຍາມມັນຂຶ້ນ ມັນກໍຂຶ້ນແຫຼະ. ໂອ້ຍ ອັນຫຍັງຂຶ້ນນັ້ນ? ຫັກມັນລອງຕິ ຫັກຄໍມັນໂລດ.